ເຮັດເຮືອນແມ່ເຖົ້າມັນເປັນແບບນີ້ຕິ. ເອີ ເຖົ້າມັນບໍ່ໄດ້ເປັນຈັ່ງຊີ້. ໂດຍ ເພິ່ນປູຄົນລະຢ່າງກັນລູກຫຼ້າ. ຄັນປູໄປແບບນີ້ກະໄດ້ຄືກັນ ແຕ່ວ່າ ເຮົາບໍ່ເຄີຍເຫັນ ເພາະວ່າເພິ່ນເດີນເສັ້ນມາແບບນີ້ ເພິ່ນຕ້ອງປູແບບນີ້. ໂດຍ ບໍ່ແມ່ນວ່າ ທັງໄອ້ຊ່າງພໍ່ແຫຼລາວປູແບບນີ້ແຫຼະ ເຈົ້າຊິນອນໄປຕາມແບບນັ້ນກໍບໍ່ແມ່ນເດ້ເວົ້າເນາະ. ເຈົ້າກໍນອນໄປແບບນີ້ກໍໄດ້ ຊິເປັນຫຍັງ. ລູກຫຼານເຮົາມັນຊິໄດ້ອັນນີ້ ມັນກໍນອນໄປທາງນີ້ຄືເກົ່າ ເຈົ້າກໍນອນໄປແບບນີ້ຄືເກົ່າຊີ້ນະ. ໂດຍ ຂໍໂທດເດີວ່າຊັ້ນ. ອ້າວ ບໍ່ເຄີຍເຫັນເຮືອນແບບນີ້ແຫຼະ. ບໍ່ເຄີຍເຫັນບໍ່? ເພິ່ນປູໄປແບບນີ້ນະບໍ່? ເຮົາເຄີຍເຫັນນະ ເຮົາບໍ່ໄດ້ເວົ້າຊ້ຳ. ເຮົາບໍ່ເຄີຍເຫັນ ເຮົາບໍ່ເວົ້າຊ້ຳ. ເຫັນວ່າ ອໍ ສັນຊາດເຮົາຊະນິດນີ້ ແຕ່ເກົ່າກະເຂົາຈະໄດ້ແຕ່ເຮືອນຕາວແບບນີ້. ຕັ້ງເຮືອນເດ້ເນາະ ຢູ່ໃນເມືອງ ມັນຕ່າງກັນ ໂດຍ ແບບນີ້ມັນກໍເຮັດໄດ້ໝົດ. ໂດຍ ປະມານນັ້ນ ເຂົາ ໂດຍ ໂດຍ ເຂົາບໍ່ເຂົ້າໃຈແລ້ວຕົວນີ້ນະ. ລາວບໍ່ເຄີຍເຫັນ. ເອີ ບໍ່ເຄີຍເຫັນ ບໍ່ເຄີຍເຫັນ ແລ້ວມັນຕ່າງໝູ່ ລາວວ່າຄືຕ່າງໝູ່ແທ້ ເຮືອນເຮົາບໍ່ລຸງ ລາວວ່າ. ເຮືອນແມ່ເຖົ້າມັນກໍຕ່າງ. ມານີ້ ເຈົ້າວ່າຫຍັງເກາະ ບໍ່ລູກລະ ເຮັດໃດນະ ເຈົ້າວ່ານະ. ເພິ່ນມາປຶກສາລຸງ ພີ່ນ້ອງເອີຍ ເພິ່ນມາປຶກສາລຸງວ່າ ເຮືອນເພິ່ນນະ ບໍ່ຄືເຮືອນຜູ້ອື່ນ ເຮືອນເພິ່ນນະ ມັນຕ່າງໝູ່ ທາງຊ່າງເພິ່ນໃສ່ແປ້ນ ຕ່າງກັນກັບເຮືອນພໍ່ເຖົ້າກັບເຮືອນແມ່ສະຫຼະ ເພິ່ນວ່າ. ອັນນີ້ລຸງຊິຂຶ້ນໄປເບິ່ງວ່າມັນຕ່າງກັນແບບໃດ ພີ່ນ້ອງເອີຍເນາະ ວ່າຫຼານເພິ່ນເຂົ້າໃຈຜິດແບບໃດຫັ້ນນະ ພີ່ນ້ອງເອີຍ. ແຕ່ວ່າທັງນີ້ທັງນັ້ນກໍເຮົາບໍ່ຮູ້ວ່າເພິ່ນຊິຄິດຖືກ ຫຼືເພິ່ນຄິດຜິດຫັ້ນນະ ຕ້ອງຖ້າເບິ່ງອີກເທື່ອໜຶ່ງ. ແລ້ວນີ້ຈະມາຖ້າເບິ່ງກ່ອນ ນີ້ລຸງຊິຂຶ້ນໄປເບິ່ງ. ເອົ້າ ສະບາຍດີປ້າລຸງແດ່ລູກຫຼ້າ. ໂດຍ ເອົ້າ ພີ່ນ້ອງເອີຍ ສະບາຍດີເດີ ພີ່ນ້ອງເດີ ເບິດສູ່ຄູ່ສູ່ຄົນເນາະ ລະຫວ່າງໃນ ແລະກະຕ່າງປະເທດ ພີ່ນ້ອງເອີຍ ເຂົ້າມາຮັບມາຊົມຊ່ອງລຸງເຮີມ Channel ພີ່ນ້ອງ ຄືເກົ່າຄືເດີມເນາະ ພີ່ນ້ອງ. ເປີດຄລິບມາພົບມາພໍ້ກັນ ມື້ນີ້ຢູ່ກັບອີ່ຫຼ້ານ້ອງໃຈດີ ພີ່ນ້ອງເອີຍ. ກຸ້ມໃຈຫົວຊິແຕກເລີຍນີ້ນະ ຫົວຊິແຕກເລີຍ. ຊ່າງເຮັດເຮືອນບໍ່ຄືກັບເຮືອນພໍ່ເຖົ້າ ບໍ່ຄືເຮືອນສະຫຼະ ວ່າຊັ້ນວ່າ. ເພິ່ນຈັກຊິເຮັດແບບໃດ ເພິ່ນວ່າ ລຸງເອີຍ ເພິ່ນວ່າ ຈັກຊິເຮັດແບບໃດ. ເອີຍເນາະ ຈັກຊິວ່າແນວໃດ ລຸງກໍໄດ້ຕ້ອງຂຶ້ນໄປເບິ່ງນຳກັນ ພີ່ນ້ອງເອີຍ ຂຶ້ນໄປເບິ່ງນຳກັນວ່າເພິ່ນຄິດຈັ່ງໃດເພິ່ນ ຫຼືວ່າເພິ່ນອັນນີ້ເພິ່ນເນາະ. ນີ້ລຸງຍັງບໍ່ທັນໄດ້ເຫັນເດ້ ເພິ່ນວ່າເພິ່ນ ຊ່າງເພິ່ນປູແປ້ນບໍ່ຖືກເລີຍ ມັນເຮືອນຫຼານນະ ຕ້ອງຫັນຕີນເປັນເຮືອນສະຫຼະ ບໍ່ໄດ້ຫັນຕີນອອກມາທາງເທິງ ເພິ່ນວ່າ ບໍ່ໄດ້ຫັນຕີນອອກມາທາງທາງພີ້ນະ ແບບນັ້ນບໍ່ ອໍ ບໍ່ຄັກ ບໍ່ມ່ວນໃນໃຈບໍ່? ເອີ ບໍ່ມ່ວນໃນໃຈ ເພາະເຮືອນເຮົາມັນຕ່າງຈາກຄົນອື່ນເດ້. ເຮືອນເຮົາມັນຕ່າງຈາກຄົນອື່ນ ຕ່າງແບບໃດ? ໄປ ລຸງຊິພາຂຶ້ນໄປເບິ່ງໄປ. ເຮືອນເຂົາບໍ່ມີເຮືອນສາລາ ມັນກໍຕ່າງ ເພາະວ່າເຮືອນສາລານອນຫົວແລ້ວນະ ນອນຢູ່ກົກໄມ້ໃຫຍ່ ຕີນລາວຢູ່ນີ້ ແຕ່ເຮືອນຂ້ອຍນະ ນອນຢູ່ເຮືອນເຂົາ ຕີນຂ້ອຍຢູ່ເຮືອນສາລາ ມັນກໍຕ່າງຕິ. ມັນຕ່າງແບບໃດ? ດຽວລຸງຊິພາຂຶ້ນໄປເບິ່ງໄປ ພາລຸງຂຶ້ນໄປເບິ່ງແດ່. ລຸງມັນຍັງບໍ່ເຂົ້າໃຈຄວາມໝາຍທີ່ເຈົ້າເວົ້າຢູ່ດຽວນີ້ນະ. ຮະ ໄປ ຂຶ້ນໄປເບິ່ງກ່ອນນະ ພີ່ນ້ອງເອີຍ. ເພິ່ນມາເຫັນລຸງແລ້ວ ໂອ້ຍ ລຸງເອີຍ ຕ່າງ ເພິ່ນວ່າ ເຮືອນຫຼານນັ້ນບໍ່ຄືເຮືອນຜູ້ອື່ນ ວ່າຊັ້ນວ່າ ເຮືອນຜູ້ອື່ນນະ ຄືບໍ່ຄືເຮືອນຫຼານ ບໍ່ຄືໝ່ອງໃດ. ເຮົາຈັ່ງມາເບິ່ງກັນອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ມັນບໍ່ຄືໝ່ອງໃດ ມັນບໍ່ງາມໝ່ອງໃດ ແລ້ວເຮົາຈັ່ງມາເບິ່ງອີກເທື່ອໜຶ່ງ. ໂອ້ ເອົາ ເບິ່ງກ່ອນເນາະ. ໂດຍ ໂດຍ ລະວັງຕົກເດີນ້ອຍເດີ. ສະບາຍດີເດີ ຊ່າງແດ່ເດີ ສະບາຍດີ ພໍ່ນ້ອງປູນາ ພີ່ນ້ອງເອີຍເນາະ. ໃສ່ລູກຫຼ້າ ແບບໃດເຈົ້ານະ? ຕ່າງ ຕ່າງແບບໃດ? ເອົາ ເຫັນເຮືອນອື່ນມັນຕ່າງກັນເນາະ. ຕ່າງແນວໃດ? ລຸງຍັງບໍ່ເຂົ້າໃຈ ຕ່າງແບບໃດ? ຕ່າງແບບໃດ? ແບບນີ້. ອໍ ອັນເພິ່ນປູແປ້ນມາທາງນີ້. ແລ້ວມັນກ່ຽວຫຍັງ? ເຈົ້າຊິນອນທາງໃດ? ເຈົ້າບໍ່ນອນທາງໃດນະ? ເຈົ້າຊິນອນແບບໃດ? ແມ່ນແຫຼະ. ເອົາ ນອນແບບນີ້ ເຈົ້າກໍນອນແບບນີ້. ເອົາ ມັນຕ່າງກັນ. ຕ່າງໝ່ອງໃດ? ອ້າວ ເບິ່ງ. ອໍ ບໍ່ໄດ້ປູແປ້ນອອກມາຊີ້. ໂອ້ຍ ມັນບໍ່ກ່ຽວ. ມັນຕ່າງກັນ. ມັນບໍ່ກ່ຽວລູກຫຼ້າ. ອ້າວ ຫຍັງ ມັນບໍ່ເປັນຫຍັງ. ຮະ ມັນຕ່າງກັນຊື່ ໝວດໃຜໝວດມັນເດ້ລູກເອີຍນະ ມັນຊິເອົາ ນັ້ນມັນກໍ ມັນຕ່າງໝວດ ບໍ່ແລ້ວ ຊັ້ນສົມມຸດວ່າເຮືອນສາລາບໍ່ອໍ ເຮືອນເຈົ້າອໍເດ້ຊະ ເຮືອນເຈົ້າງາມກວ່າຈັ່ງຊີ້ ມັນກໍບໍ່ຄືກັນເນາະ ແຫຼະເນາະ. ຫຶ? ຕ່າງນະ ຕ່າງຢູ່ແລ້ວ ປູແປ້ນຕ່າງຊື່ໆ ເຮົາບໍ່ຈຳເປັນນະວ່າເຮົາຊິໄດ້ມານອນຕາມແປ້ນນະ ບໍ່ແມ່ນແບບນັ້ນເດ້ລູກຫຼ້າເອີຍ. ຊຸດປູແບບນີ້ ເຮົາກໍນອນແບບນີ້ ໂຕກໍປິ່ນຫົວໄປທາງນັ້ນ. ວ່າບໍ່ເຄີຍເຫັນເຮືອນຜູ້ອື່ນແບບນີ້. ຢາກໄດ້ຄືເຮືອນຜູ້ອື່ນບໍ່ເນາະ? ເອົາໂຕເກົ່າເທົ່ານັ້ນນະ ຊັ້ນຕິ. ເຮົາຄິດວ່າມັນຕ່າງກັນ. ເຮົາບໍ່ເຄີຍເຫັນເທື່ອ. ບໍ່ຈຳເປັນຕ້ອງນອນໄປແບບນີ້ ເຈົ້າກໍນອນໄປແບບນີ້ຄືເກົ່າ. ເອົາຫົວເຈົ້າກໍຢູ່ທາງຕົ້ນໝາກມີ້ພີ້ ເຈົ້າກໍຫັນຕີນອອກໄປພຸ້ນ. ລາວເຂົ້າໃຈຜິດເດ້ພີ່ນ້ອງເອີຍ ວ່າຊິປູແປ້ນໄປທາງໃດ ຊິນອນໄປແບບນັ້ນ ບໍ່ແມ່ນລູກຫຼ້າ ບໍ່ກ່ຽວ ບໍ່ກ່ຽວ ບໍ່ກ່ຽວໂຕນີ້. ອ້າວ ແຕ່ເຮົາເຫັນເຮືອນຄົນອື່ນມັນຕ່າງກັນເດ້. ອໍ ເຫັນເຮືອນຄົນອື່ນ ຄົນອື່ນມັນຕ່າງກັນ. ເຮົາເຫັນເຮືອນແມ່ເຖົ້າມັນເປັນແບບນີ້. ເຫັນເຮືອນແມ່ເຖົ້າມັນເປັນແບບນີ້ຕິ. ເຮືອນແມ່ເຖົ້າມັນບໍ່ໄດ້ເປັນແບບນີ້. ໂດຍ ເພິ່ນປູຄົນລະຢ່າງກັນລູກຫຼ້າ. ຄັນປູໄປແບບນີ້ກະໄດ້ຄືກັນ ແຕ່ວ່າ ເຮົາບໍ່ເຄີຍເຫັນ ເພາະວ່າເພິ່ນເດີນເສັ້ນມາແບບນີ້ ເພິ່ນຕ້ອງປູແບບນີ້. ໂດຍ ບໍ່ແມ່ນວ່າ ທາງໄອ້ຊ່າງພໍ່ແຫຼ້ລາວປູແບບນີ້ແຫຼະ ເຈົ້າຊິນອນໄປຕາມແບບນັ້ນກໍບໍ່ແມ່ນເດ້ເວົ້າເນາະ. ເຈົ້າກໍນອນໄປແບບນີ້ກໍໄດ້ ຊິເປັນຫຍັງ? ລູກຫຼານເຮົາມັນຊິໄດ້ອັນນີ້ ມັນກໍນອນໄປທາງນີ້ຄືເກົ່າ ເຈົ້າກໍນອນໄປແບບນີ້ຄືເກົ່າຊີ້ນະ. ໂດຍ ຂໍໂທດເດີວ່າຊັ້ນ. ອ້າວ ບໍ່ເຄີຍເຫັນເຮືອນແບບນີ້. ບໍ່ເຄີຍເຫັນບໍ່? ເພິ່ນປູໄປແບບນີ້ນະບໍ່? ເຮົາເຄີຍເຫັນນະ ເຮົາບໍ່ໄດ້ເວົ້າຊ້ຳ. ເຮົາບໍ່ເຄີຍເຫັນ ເຮົາບໍ່ເວົ້າຊ້ຳ. ເຫັນວ່າ ອໍ ສັນຊາດເຮົາຊະນີ້ນີ້ ແຕ່ເກົ່າເຂົາຈະໄດ້ແຕ່ເຮືອນຕາວແບບນີ້. ບາງເຮືອນເດ້ເນາະ ຢູ່ໃນເມືອງ ມັນຕ່າງກັນ ໂດຍ ແບບນີ້ ມັນກໍເຮັດໄດ້ໝົດ. ໂດຍ ປະມານນັ້ນ ເຂົາ ໂດຍ ໂດຍ ເຂົາບໍ່ເຂົ້າໃຈວ່າຕົງນີ້ນະ. ລາວບໍ່ເຄີຍເຫັນ. ບໍ່ເຄີຍເຫັນ ບໍ່ເຄີຍເຫັນ ແລ້ວມັນຕ່າງໝູ່ລະວ່າ ຄືຕ່າງໝູ່ແທ້ເຮືອນເຮົາບໍ່ລຸງລະວ່າ. ເຮືອນແມ່ເຖົ້າມັນກໍຕ່າງ. ໂດຍ ແມ່ນກໍແບບດຽວນີ້. ໂດຍ ຕາມໜ້າໄປພຸ້ນ. ໂດຍ ແຕ່ວ່າເຂົາ ໂດຍ ເວົ້າງ່າຍວ່າເຂົາບໍ່ເຄີຍນີ້ ເວລາອີ່ຫຼ້ານອນກໍອີ່ຫຼ້າບໍ່ຕ້ອງນອນໄປທາງນີ້ ນອນໄປທາງນີ້ຄືເກົ່າ. ນອນທາງນີ້ຄືເກົ່າລູກ. ດີໃຈ ດີໃຈ ຂະມັງເດີເຮີ້ຍ. ເຮົາເຫັນເຮືອນຄົນອື່ນຕ່າງ ເຮືອນເຮົາມັນຕ່າງກັນເດ້. ມັນຕ່າງກັນເນາະ. ເຮົາບໍ່ເຄີຍເຫັນວ່າຄືເປັນແບບນີ້. ຂີ້ຮ້າຍກວ່ານີ້ກໍມີ. ຂີ້ຮ້າຍກວ່ານີ້ກໍມີ ງາມກວ່ານີ້ກໍມີ. ໂດຍ ປູແປ້ນນີ້ຄືຊິແລ້ວຢູ່ມື້ນີ້ເນາະອ້າຍເນາະ. ແປ້ນບໍ່ງາມ. ແມ່ນ. ໂດຍ ໂດຍ ຊອຍໆແຊະເອົາ. ງັດເອົາ ບາງເທື່ອບໍ່ງັດບັດຫູ ອັນນີ້ ແມ່ນ ມັນເປັນອັນວ່າຮ່ອງໃຫຍ່ໂພດເນາະ. ແມ່ນ. ແປ້ນມັນບໍ່ຕົງ ມັນບໍ່ອັນນີ້ປານໃດ. ທັງອາຈານລາວມື້ໃດຊະເພິ່ນຊິຂຶ້ນມາ? ເຮົາກໍໄປໂທຖາມເພິ່ນເດ້. ເພິ່ນໂທມາບອກອ້າຍແຫຼ້ຢູ່ບໍ່ ມື້ໃດເພິ່ນຂຶ້ນມາອ້າຍ? ທາງບ່າວຕູນວ່າມື້ນີ້ບໍ່? ເອົາ ເພິ່ນຂຶ້ນມາມື້ນີ້ບໍ່? ແມ່ນ. ຂຶ້ນມາມື້ນີ້ບໍ່ລູກ? ເພິ່ນກໍເມືອຫຼາຍມື້ ຊ່ຽວນີ້ແຫຼະ ເພິ່ນເມືອຫຼາຍມື້ອີ່ຫຼີ. ພໍດີແລ້ວປູແປ້ນ ແລ້ວກໍຈັ່ງອັນວ່າຂຶ້ນຫຼັງຄາເນາະ ພໍ່ນ້ອງປູນາເນາະ. ແມ່ນ. ເພິ່ນຂາຍແລ້ວບໍ່ ໝູເພິ່ນນະ ໄດ້ຖາມແລ້ວບໍ່? ຍັງ ໂທບໍ່ຕິດ. ສະບາຍດີເດີ. ໂດຍ ສະບາຍດີ. ຄັນວ່າໂທຕິດກໍ ຄັນວ່ານັ້ນກໍຖາມເບິ່ງເພິ່ນວ່າຈັກໂລ ຈັກໂລນະອ້າຍ. ໂດຍ ດຽວເຮົາເມືອບ້ານເທື່ອນີ້ ບາງເທື່ອເຮົາຊິໄດ້ຊື້ໝູເຖິກຂຶ້ນມາແຕ່ບ້ານ. ໝູເຖິກຢູ່ບ້ານເຮົານະ ໝູໃຫຍ່ໄດ໋ ງາມໄດ໋ ໝູເຖິກຢູ່ບ້ານນະ. ໝູດຳເຮົານີ້ແຫຼະ ແຕ່ວ່າໝູມັນພັນໃຫຍ່ ມັນຄືໝູພັນນີ້ ໝູນັ້ນນະ. ກໍຊິໄປຫາເລາະເບິ່ງ ເລາະຫາຊື້ເບິ່ງໝູຢູ່ທາງບ້ານພຸ້ນແຫຼະ ຂຶ້ນມາ. ໝູເຖິກຕົວດຽວກໍພໍນະ ໝູແມ່ເອົາຈັກ 10 ນີ້ກໍ ໂອ້ ເນາະອ້າຍເນາະ. ແມ່ນ. ບໍ່ຮອດ 10 ກໍສາມແມ່ນີ້ກໍເຫຼືອແລ້ວເຮົາວ່າ. ແມ່ນ ເນາະ. ສາມແມ່ນີ້ ແມ່ໃຫຍ່ໆເລີຍນີ້. ເທື່ອໜຶ່ງເຮົາ ຮົາຢາກໄດ້ຢູ່ທີ່ອ້າຍເວົ້ານະ ຢາກໄດ້ອີ່ຫຼີ ເວົ້າຈາກໃຈເລີຍແຫຼະ ຢາກໄດ້ມາ ແບບໝູ່ເຮົາເອງເນາະ. ໂດຍ. ບໍ່ແມ່ນໝູ່ພັນ ເດ້ ໂດຍ ໝູ່ລາດເຮົາເອງນີ້ເດ້. ໝູ່ລາດເຮົາເອງ ໝູ່ລາດເຮົາເອງນີ້ມັນ ນີ້ແຫຼະມັນຄັກ ມັນ ຈັ່ງໃດນະ ບອກບໍ່ຖືກພີ່ນ້ອງເອີຍ ມັນ ຄົນບ້ານນອກເຮົາລ້ຽງແຕ່ໝູ່ລາດ ຄັນລ້ຽງໝູ່ພັນລະມັນຮັກສາຍາກ. ແມ່ນ ເດັກນ້ອຍນີ້ກໍອັນນີ້ໂລດ. ກໍ ໂທຕິດພຸ້ນແຫຼະ ໂດຍ ບອກນ້ອງອີກເທື່ອໜຶ່ງ. ໂດຍ ໂດຍ ຄືເຮືອນລາວນີ້ ເຮືອນສາວກອງມີນີ້ ລາວມີກ້ວຍຫຼາຍ ກ້ວຍສຸກນັ້ນຢູ່ໃນນັ້ນພຸ້ນ. ເຮົາເອົາກ້ວຍເອົາຫຍັງໃຫ້ມັນກິນ ແລ້ວກໍບໍ່ໄດ້ເປືອງຄ່າອາຫານປານໃດນະ ແບບວ່າເຮົາປະສົມປະສານກັນ ກ້ວຍແດ່ ຮຳແດ່ ນັ້ນນີ້ແດ່ ມັນ ຄັນວ່າຕັ້ງໃຈໃສ່ກ້ວຍຢ່າງດຽວກໍມັນບໍ່ງາມອີກເດ້. ແມ່ນ. ແບບມັນຕຸ້ຍຊື່ໆ ໂດຍ ມັນບໍ່ມີລູກ ມັນ ໂດຍ ແຜ່ພັດ. ແມ່ນ ເວົ້າງ່າຍວ່າເຮົາຕ້ອງປະສົມປະສານ ຮຳແດ່ ແມ່ນ ຕົ້ນກ້ວຍ ກ້ວຍຫຍັງນຳແດ່ນະ ບາງເທື່ອມັນນີ້ແຫຼະ ມັນກະບໍ່ງາມ ຄືເວົ້ານະ. ເຮົາລ້ຽງປີນັ້ນ ໃສ່ແຕ່ກ້ວຍຢ່າງດຽວ ກະຕຸ້ຍແຫຼະໝູ. ບໍ່ເວົ້າອັນຕຸ້ຍ ເປັນແມ່ມັນເລີຍ. ເປັນມັນ. ແມ່ນ. ບໍ່ໄດ້ອອກລູກອີກ. ໂອ້ຍ ເສຍດາຍໝູ. ບໍ່ ຄັນວ່ານັ້ນເຮົາ ຂາຍຫວຽດເລີຍ. ຫຼືວ່າມັນບໍ່ມີໂຕເຖິກບໍ່ຈັກອ້າຍ? ບໍ່ ມີຄືກັນ. ແຕ່ວ່າມັນ ມັນຕຸ້ຍແຮງ. ຕຸ້ຍແຮງ ມັນຫຼາຍ. ໂດຍ ໂດຍ ມັນຫຼາຍ. ມັນເປັນໄຂມັນ ເວົ້າ ໂດຍ ແລ້ວ ມັນເປັນໄຂມັນ ມັນວ່າເປັນມັນເລີຍບາດທີນີ້. ແມ່ນ ເພາະເຮົາກໍຕ້ອງປະສົມປະສານກັນແດ່ແຫຼະ. ແມ່ນ ປະສົມປະສານ ເຮົາປົນໄດ້ ໂດຍ ໃສ່ກ້ວຍແດ່ ໃສ່ຮຳແດ່ ໃສ່ກ້ວຍ ໃສ່ຮຳ ໃສ່ເຂົ້າ ໃສ່ຫຍັງ. ແມ່ນ. ກ້ວຍສຸກນີ້ຫວາ ອ້າຍ ໃຫ້ມັນກິນກັນ. ແມ່ນ ກ້ວຍສຸກ. ຊ່ຳຊິຕຸ້ຍໝູເນາະ. ແມ່ນ ແບບມັນມີວິຕາມິນຫຼາຍເດ້. ໂດຍ ໂດຍ ອັນນີ້ມັນມີຫຼາຍຢ່າງ ທັງ ໂອ້ ເຮືອນລາວຫຼາຍຢ່າງ ໝາກມົງໝາກໝີ່ຫຍັງຊີ້ນະ ຍາມໝາກໝີ່ສຸກກໍຫຼາຍ ກິນອັນນີ້ຫຼາຍກໍບໍ່ໄຫວເດ້ເນາະ ເວົ້າເຖິງກໍໄດ້. ກິນກ້ວຍຫຼາຍໆເດີລູກຫຼານເດີ ຄັນຢາກຕຸ້ຍເດີ ເຈົ້າກໍເດີ. ເອົ້າ ຢາກຕຸ້ຍຊິຫຍັງ ຍັງກິນກ້ວຍຫຼາຍໆ. ເອົ້າ ພີ່ນ້ອງເອີຍ ມັກກິນກ້ວຍສຸກ. ແມ່ນເນາະ ເຂົາເຈົ້າມັກກິນ ເຂົາເຈົ້າອັນວ່າ ອັນຄົນຈີນຄົນອັນນີ້ນີ້ ເຂົາເຈົ້າມັກກິນ. ຖ້າຫິວເຂົ້າກິນ. ຮະ? ຖ້າຫິວເຂົ້າກິນ. ຖ້າຫິວເຂົ້າແລ້ວກິນຢູ່ ບໍ່ຫິວເຂົ້າແລ້ວແລ້ວບໍ່? ເພິ່ນຂຶ້ນມາມື້ນີ້ກໍອັນນີ້ແຫຼະ ກໍບໍ່ ຄັນວ່າເຮົາໃສ່ນັ້ນກ່ອນນີ້ຊິຄັກກວ່າເນາະ. ແມ່ນ. ໃສ່ສັງກະສີແລ້ວມັນຊິບໍ່ຮ້ອນເນາະ ເນາະ. ແມ່ນ. ມັນກໍຊິເຢັນ ເຮັດຫຍັງມັນກໍສະບາຍຂຶ້ນນະ ພີ່ນ້ອງເອີຍ. ເມືອບ້ານກ່ອນອ້າຍເອີຍມື້ນີ້. ໂດຍ. ກໍຊິປະມານສັກສອງຄືນ ເຮົາກໍ ໂດຍ ບໍ່ໄດ້ຢູ່ດົນດອກ ເພາະວ່າວຽກກໍຍັງບໍ່ທັນໄດ້ແລ້ວຢູ່ຫັ້ນ. ໄປລະ ໄປລົງໄປ. ເຂົ້າໃຈຍັງລຸງເວົ້າບາດນີ້? ເຂົ້າໃຈແລ້ວເນາະ. ເຮົາບໍ່ເຂົ້າໃຈ ເພາະເຮືອນມັນຕ່າງຄົນເດ້. ໂດຍ ຕ່າງເຮືອນຄົນອື່ນຊັ້ນ ບໍ່ຮູ້ຈັກ ບໍ່ຮູ້ຈັກ. ບໍ່ ບ້ານນອກເຮົານະແບບນີ້ນະ ແບບວ່າເຄີຍປູແບບນີ້ກໍນອນຂວາງນະ ຢ້ານຄະລຳນີ້ມັງນະວ່າເນາະ ຢ້ານຜິດອີ່ຫຍັງຊີ້ນະ. ໂດຍ ທີ່ຈິງມັນຊິເປັນຫຍັງ ຊິຜິດຫຍັງ? ໂອ້ຍເນາະ ເອງກໍຕັ້ງເຮືອນຊະມາຊະຊາຍ. ໂດຍ. ເຮັດຊິເປັນຫຍັງ? ມັນຕ່າງໝູ່ເນາະ. ມັນອໍກວ່າໝູ່. ມັນຕ່າງກັນ. ໃສແມ່ເຈົ້າໄປໃສມື້ນີ້? ໂອ້ຍ ລຸງ ມັນຫັກໄດ້ໄໝ? ຢ້ານມັນຫັກ. ໂຕລຸງນະ ເຫັນບໍ່ ຂ້ອຍນັ່ງ ຢ່າເວົ້າຊັ້ນນະ ໂອ້ຍ ຢ່າເວົ້າຊັ້ນນະ ເວົ້າກັນໜັກ ຄ້າຍໆວ່າກັນຕຸ້ຍເດ້ເຮີ້ຍ. ບໍ່ ຂ້ອຍຍັງບໍ່ກ້ານັ່ງ ຂ້ອຍຢ້ານມັນຫັກ. ຍັງບໍ່ທັນກິນເຂົ້າທ່ຽງຊ້ຳຕິແຫຼະ. ໂຄງຮ່າງພີ່ນ້ອງເອີຍ ງາມໆ ໄມ້ກໍງາມພ້ອມ. ຈັກໂມງ? ເອົ້າ 11 ໂມງ 2 ນາທີອ້າຍ. ມື້ນີ້ມາສວຍເດີພີ່ນ້ອງເອີຍ ມາສວຍໜ້ອຍໜຶ່ງມື້ນີ້. ບໍ່ໄດ້ໄປຫາໜໍ່ໄມ້ບໍ່ ມາແກງໃຫ້ພໍ່ຊ່າງກິນ? ບໍ່ໄດ້ພາ. ຄືບໍ່ໄປຫາ? ແມ່ ໂອ້ ມັນ ຂ້ອຍຄິດວ່າບໍ່ໄດ້ ມັນໄດ້ ແຕ່ເຫັນແມ່ໄດ້ກິນໄດ້ບັກຫຼາຍໆ ໜໍ່ໄມ້ ແນ່ ມີແຕ່ຂາວໆ. ເຈົ້າຄືບໍ່ໄປຫາມາແກງໃຫ້ພໍ່ຊ່າງ? ບໍ່ມີ ເຮົາວ່າໄປຫາ ໄປຫາ ບໍ່ ບ່ອນນີ້ໃກ້ໆ. ໂອ້ຍ ແລະບັດໄປມານະ ເຂົາເຮັດໜໍ່ໄມ້ແລ້ວ ແລ້ວຕົ້ມແດ່ ແລ້ວແກງແດ່ ບັກຫຼາຍໆ ມີແຕ່ຕົວຂາວໆ. ນີ້ ເຈົ້າໄປຫາເປັນຢູ່ບໍ່ໜໍ່ໄມ້ນະ? ກໍເປັນເນາະ ເພາະຕອນນັ້ນໄປຫາຂາຍແລ້ວກໍ ໄປຫາເປັນຢູ່ຕິ? ເປັນຢູ່ ໄປຫາຂາຍ ຖົງສຸພັນ ໄປຫາຢູ່ຫວຽດນະ ມີເອົາໄປຂາຍກັບແມ່ຂ້ອຍ ໄປຂາຍສອງຄົນ ແລະ ສາມຄົນໄປຂາຍ ໄປຂາຍໜໍ່ໄມ້ນີ້ ສາມຄົນເນາະ. ເຄີຍໄປຂາຍບໍ່ເຈົ້າ? ເຂົາບໍ່ເຄີຍ ເຂົາຂຸດໃຫ້ເຂົາຂາຍ ແລ້ວກູມີໄປຂາຍ ແລ້ວແມ່ເຮົາສອງຄົນເຮົາໄປຂາຍ ແລ້ວຂຸດນຳຢູ່ນັ້ນ ຫຼາຍໜໍ່ໄມ້ ສາມສີ່ເປົາ ເອົາຫຼາຍໆໜໍ່ໄມ້ນະ. ເອົາ ເພິ່ນເອົາກ້ວຍມາແລ້ວລູກຫຼານ ມາພີ້ກ່ອນ ໂອ້ ພໍດີວ່າຊິເອົາກ້ວຍເມືອບ້ານ ພີ່ນ້ອງເອີຍເນາະ. ກູມີ ມາພີ້ເລີຍກໍໄດ້ ນັ່ງເດີ. ເອົາມາພີ້ ຈະດີ ມາພີ້ລູກຫຼານ ຈັບກ້ອງດູ. ໂອ້ ໃຄເດ້ ໃຫ້ຂ້ອຍຈັບກ້ອງ ຄິດວ່າລຸງໃຫ້ຂ້ອຍຖືກ້ວຍ ຄິດວ່າລຸງໃຫ້ຖືກ້ວຍ. ເຮັດຫຍັງ? ຍົກໄປກໍໄດ້ດອກ ຍົກໄປກໍໄດ້ດອກ ບໍ່ຕ້ອງໃສ່ລົດໄປກໍໄດ້ຄັບ ໃຫ້ຍົກໄປ ຍົກໄປ ຍົກໄປ ບໍ່ຕັດລະ ບໍ່ຕັດອີກ ພໍແລ້ວ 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 ເອົາໄປຍັງຫຼາຍແທ້ ພໍລະ ງາມເຖາະກ້ວຍບັກນີ້. ສຸກຫຼາຍນີ້. ພໍແລ້ວ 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 ເມືອກໍບໍ່ເບິດ ເມືອຍັງແນ່ ເມືອກໍນີ້ຄື ນີ້ກໍເຫຼືອກິນລະ. ມາ ໂອເຄ ພໍລະ ພໍລະ ບໍ່ຕ້ອງໄປຕັດກໍໄດ້. ໂດຍ ໂອ້ຍ ຍັງໄງຜູ້ ມີແຕ່ເຄືອງາມໆ ມີແຕ່ໝາກງາມໆເລີຍ ດຶກດີ. ເຂົ້າໃຈຍັງລຸງເວົ້າບັດນີ້ນະ? ເຂົ້າໃຈແລ້ວ. ໄປ ຜູ້ ເນາະ ໂດຍ ໂດຍ ອັນນີ້ເດ້ພີ່ນ້ອງເອີຍ ໂດຍ ເພິ່ນປູແບບນີ້ເນາະລູກເນາະ. ກໍເລີຍເປັນຫຍັງຄືບໍ່ປູແບບນີ້? ກຸ້ຍ ນ້ອຍເອີຍ ເຮືອນຄົນມີແຕ່ແບບນີ້ເລີຍ. ມີແຕ່ແບບນີ້. ໃສ ຫ້ອງນ້ຳສະຫຼາເພິ່ນຄືເຮັດນ້ອຍເນາະ ນ້ອຍບໍ່ເຈົ້າວ່າ? ນ້ອຍໆເນາະລູກເນາະ ແຄບເນາະ. ແມ່ນ ນ້ອຍອີ່ຫຼີ ມັນເປັນເຮັດບໍ່ຍາກ ນ້ອຍແຮງ ນ້ອຍແຮງ. ເອົ້າ ໃຜຂຶ້ນເຮືອນເຈົ້າ? ຊ່າງບໍ່? ແລ້ວເພິ່ນກໍເອົາຖ້ວຍ ໄປລູກຫຼານໄປ ໄປພຸ້ນ ຮ້ອນແດດ ຮ້ອນແດດໜ້ອຍ. ລຸງຊິເມືອບ້ານໄດ້ມື້ນີ້ນະ ເມືອຕອນແລງ ປະມານ 3 ໂມງ 4 ໂມງ 4 ໂມງ 5 ໂມງພຸ້ນແຫຼະລູກຫຼານ. ອອກຈາກພີ້ກໍປະມານ 4 ໂມງ 5 ໂມງ ອັນນີ້ຢູ່ເນາະ ກະບໍ່ໄດ້ເມືອໄວປານໃດດອກ ປະມານ 4 ໂມງ 5 ໂມງ ມັນຮ້ອນ ໃຜຊິເມືອໄວປານນັ້ນເນາະ. ງາມບໍ່ເຮືອນເຈົ້າ? ຄິດວ່າງາມ ຊິງາມຢູ່ບໍ່? ງາມ ງາມເລີຍ ຈະດີເດ້ ພໍດີງາມສ່ຳນີ້ນະ. ງາມກັນ ງາມຫຼາຍກວ່າເຮືອນສາລາ. ບໍ່ກົວເລີຍເວົ້າເນາະ ມັນຄົນລະຊົງກັນເວົ້າ. ໂຕຕັດອອກເດີ ຕົ້ນບັກຍົມເດີ ຕົ້ນບັກຍົມໂຕຕັດ ບໍ່ຕ້ອງຂຶ້ນ ບໍ່ຕ້ອງຕັດເຫງົ້າມັນເດີ ຕັດງ່າມັນ ຕັດງ່າມັນລູກຫຼານ ໃຫ້ມັນແຕກໃໝ່. ໂດຍ ຕັດງ່າ ຕັດເທິງພຸ້ນ ຂຶ້ນຕັດເທິງ ບໍ່ແມ່ນຕັດລຸ່ມເດ້ ຕັດເທິງ ຄັນຕັດລຸ່ມມັນຊິບໍ່ງາມປານໃດເນາະ. ພໍໄດ້ເຮັດຮົ່ມ ມີນັ້ນແຫຼະ ຮົ່ມບັກຍົມຫັ້ນ ແລ້ວກໍຮົ່ມອັນນີ້ ຕົ້ນກະລັນງານີ້ ໃຜຊິປູກກົກກະລັນງານີ້ລູກ? ກົກກະລັນງານີ້ໃຜປູກ? ກໍໄດ້ ດອກໄມ້ນະ. ໂດຍ ເຮົາບໍ່ຮູ້ ຫຼານບໍ່ຮູ້ ບໍ່ຮູ້ ໃຜປູກ. ເກີດເອງຕິ? ຫື? ມັນເກີດເອງຕິລຸງ? ແມ່ນບໍ່ເຮີ້ຍ? ອ້າວ ກໍຕ້ອງມີຄົນປູກເດ້ໜ້ອຍ. ຕອນນັ້ນເດ້. ຮະ? ຕອນນັ້ນມັນ ເຂົາບໍ່ຮູ້ອີ່ຫຍັງ. ທາງຊ່າງເພິ່ນກຳລັງກິນເຂົ້າ. ກິນແລ້ວເຂົ້າທ່ຽງອະ? ກິນແຕ່ຕອນເຊົ້າ. ຮະ? ກິນຕອນເຊົ້າ. ກິນຕອນເຊົ້າ. ທ່ຽງຍັງບໍ່ທັນໄດ້ກິນຊ້ຳ. ກິນແຫຼະ ລຸງຊື້ນີ້ມາກິນຢູ່ ລຸງຊື້ປາມາຢູ່ເຮືອນ ລຸງຊື້ປາມາ. ອ້າຍເພິ່ນຜູ້ນີ້ເພິ່ນຊ່າງຄືກັນບໍ່ນະ? ບໍ່ ໂດຍ ໂດຍ. ອ່ະ ໂອເຄ ສະລຸກຫຼາເອີຍ ອາດຈະດີ ສະບາຍດີປ້າລຸງແດ່ລູກເດີ ມີແຕ່ວ່າລຸງມາບ້ານກ່ອນເດີ ປະມານສອງມື້ ສາມມື້ ເມືອປະມານສອງຄືນ ສອງຄືນສອງມື້ແຫຼະ ເພາະວ່າມື້ນີ້ກໍຢູ່ພີ້ເນາະ ພີ່ນ້ອງເນາະ ມາຮອດຕອນແລງ ກະມື້ແລງນີ້ກະໄລ່ໄປຄືນໜຶ່ງ ນອນອີກຄືນໜຶ່ງ ມື້ຮືກະມື້ຕຶງຊະຂຶ້ນມາ. ມີແຕ່ວ່າໄປຫາຊື້ເຄື່ອງມາໃຫ້ເພິ່ນກ່ອນ ພີ່ນ້ອງເອີຍ ຊື້ອັນວ່າອຸປະກອນເຮັດເຮືອນສາວກອງມີຫັ້ນແຫຼະເນາະ ພີ່ນ້ອງເນາະ. ເຮືອນກອງມີກະຍັງບໍ່ຮູ້ວ່າຊິຮອດຂັ້ນຕອນໃດເນາະ ພີ່ນ້ອງເນາະ. ນີ້ນັ້ນກະຍັງເຫຼືອຫຼາຍ. ເອົາ ແນວໃດກໍຕາມແຕ່ ພີ່ນ້ອງເນາະ ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆເດີເພິ່ນເດີ ສຸຂະພາບຮ່າງກາຍແຂງແຮງ ອາຍຸໝັ້ນຂວັນຍືນ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.